ບໍ່ປານະ ໂອ້ຍ ໂຕບັກໃຫຍ່ໜຶ່ງ ປາຄໍ່ ນັ້ນນະ ມັນເຂົ້າວາງນະ ໂຕບັກໃຫຍ່ໜຶ່ງ ປາຄໍ່ນາເຮົາ. ໂອ້ໂທ້ ບໍ່ມີຫຍັງເອົາ ໄປລະ. ນີ້ເຂົ້າເພິ່ນດຳກ່ອນ ຊິໄດ້ກ່ຽວແລ້ວ. ເພິ່ນດຳແຕ່ຫົວປີ ເພິ່ນໄຖໄວ້ຕັ້ງແຕ່ຍັງບໍ່ທັນມີນ້ຳ ມັນຕົກແລ້ງ. ມື້ນີ້ອາກາດກໍເລີ່ມເປັນໃຈເນາະ ຝົນກໍຊິຕົກອີກແລ້ວ ທ້ອງຟ້າກໍມືດມາອີກແລ້ວ. ເຮົາວ່າແຕ່ກ່ອນອາກາດເພິ່ນກໍວ່າຊິຕົກແຫຼະ ຕົກສອງສາມມື້ເພິ່ນບອກ ຫຼັງຈາກວັນທີ 5 ທີ 6 ທີ 7 ໃນສາມມື້ ຝົນຊິມາແຮງ. ອັນນີ້ກໍເຂົ້າຂອງອັນຂ້າພະເຈົ້າເອງ ອັນນີ້ເປັນເຂົ້າຈ້າວເນາະ ເຂົ້າຈ້າວກໍສູງ ຍາວ ງາມ. ນີ້ເຂົ້າຈ້າວຫອມມະລິເນາະ ນີ້ເບິ່ງຮວງເພິ່ນນະ ຮວງບັກງາມໆ. ແຕ່ລະປີກໍເຮັດບໍ່ຫຼາຍດອກ ເຮັດເລັກໆນ້ອຍໆ ພໍໄດ້ກິນນຳເພິ່ນ. ອາດປີໜ້າປີໃນມີເງິນອາດຊິໄດ້ບຸກເບີກໂຕນີ້ເນາະ ບຸກເບີກນາຕົວເອງ. ຊິໄດ້ບຸກເບີກ ຫາລົດມາບຸກມາເບີກ ໃຫ້ມັນແປນເປັນໄຮ່ເປັນນາ. ມີແຕ່ປາເນາະ ໂອ້ຍ ປາຊິວນີ້ເນາະ ຜູ້ມັກກິນ ອໍ ປາຊິວນີ້ ໂອ້ ບ້ານເຮົານີ້ ຫາກິນຍາກເດ້ ອໍ ປາຊິວນີ້. ຈະໄປຢູ່ໃນເມືອງ ຢູ່ໃນກຸງນີ້ ວ່າຊິໄປຊື້ປາຊິວຖ້ວຍໜຶ່ງນີ້ ຖ້ວຍເປັນແສນພຸ້ນໃດ໋. ບ້ານເຮົາບໍ່ອຶດບໍ່ຢາກ ບ້ານເຮົານະ ໄປຢູ່ໃນເມືອງກຸງມັນມີແຕ່ແນວແພງໆ. ບາງຄົນກໍເລືອກບໍ່ໄດ້ ຈຳເປັນໄດ້ໄປຕາມໜ້າທີ່ ບາງຄົນກໍພາລະ ບາງຄົນກໍໜີ້ສິນຫຼາຍ ກໍຕ້ອງໄດ້ໄປ ເພື່ອໄດ້ເງິນມາຊ່ອຍເຫຼືອຄອບຄົວ. ແຕ່ກີ້ກໍເຄີຍໄປໄທ ໄປແລ້ວມັນກະ ມັນບໍ່ແມ່ນບັດ MOU ມັນເປັນບັດທ່ອງທ່ຽວທົ່ວໄປ ໄປແລ້ວມັນກະພໍກະເທີນ ບາງເທື່ອເພິ່ນ ບາງເດືອນຕໍ່ເດືອນ ແທບຊິບໍ່ມີເງິນເກັບ ມາຕໍ່ບັດນີ້ກະເບິດແລ້ວ ໄປກັບ ທັງຢູ່ທັງກິນ ທັງຄ່າຫ້ອງ ຄ່າເຊົ່າຫ້ອງ ຄ່າຫຍັງກະໄລ່ສະເລ່ຍແລ້ວກະ ຫາຢູ່ບ້ານເຮົາດີກວ່າ. ຢູ່ບ້ານເຮົາເຂົ້າກໍບໍ່ໄດ້ຊື້ ແນວກິນກໍບໍ່ໄດ້ຊື້ ສ່ວນຫຼາຍຊື້ກໍຊື້ແຕ່ບາງແນວທີ່ເຮົາເຮັດບໍ່ໄດ້ ຄືເກືອ ບັກພິກ ປາແດກ ແປ້ງນົວ. ບັກພິກນີ້ບາງເທື່ອກໍຍັງບໍ່ໄດ້ຊື້ໄດ໋ ບັກພິກ ບັກພິກເຮົາຫາເອົາເອງ ພິກປູກເອົາເອງ. ແຕ່ອັນທີ່ເຮົາຊິໄດ້ຊື້ຄືເກືອກັບແປ້ງນົວ ທີ່ເຮົາບໍ່ສາມາດຊິຜະລິດອອກມາເອງໄດ້. ບ້ານເຮົານະອຸດົມສົມບູນ ເຮັດຫຍັງກໍໄດ້ເບິດ ຕ່າງແຕ່ວ່າຄ່າເງິນລາວ ຄ່າເງິນກີບເຮົາມັນເຟີ້ ຄື 1,000 ກໍເວົ້າໄດ້ 670,000 ບາງຄົນກໍຢູ່ບໍ່ໄດ້ ບາງຄົນໄປໄທກໍໄປເປັນໜີ້ເປັນສິນ ກໍຄືບໍ່ແຕກຕ່າງຫຍັງກັບທີ່ວ່າໄປເກົາຫຼີ. ອັນທີ່ວ່າໄປເກົາຫຼີກໍເປັນໜີ້ເປັນສິນໄປຕັ້ງ 50 ປາຍລ້ານ ບາງເທື່ອກໍຢູ່ໄດ້ບໍ່ຮອດ 8 ເດືອນຊ້ຳ ກັບມາ ກັບມາໜີ້ສິນກໍຍັງບໍ່ເບິດ. ບາງຄົນກໍບໍ່ຄຸ້ມ ບາງຄົນຖືກເຈົ້ານາຍດີເນາະ ໄປແຕ່ໂຊກດີ ເຈົ້ານາຍດີກໍດີໄປ. ບາງຄົນຖືກເຈົ້ານາຍບໍ່ດີ ບໍ່ອຳນວຍໃຫ້ ກະເສຍເວລາໄປ ເສຍເງິນໄປອີກ 50 ລ້ານ. ບ້ານເຮົານີ້ຫາເງິນ 50 ລ້ານປີໜຶ່ງກໍຍັງຍາກ ຜູ້ທີ່ບໍ່ມີຄວາມສາມາດ ຜູ້ທີ່ບໍ່ມີທຸລະກິດ ຈຸດໜັກນີ້ ໂອ້ຍ ປີນີ້ ໃຄແນ່ແຕ່ຊາຍນີ້ຂຶ້ນມາບັງໃຫ້ ປີໜ້າອີກ 3 ປີ ບາງທີກໍຕົກແລ້ງນີ້ ຊິໄດ້ຫາໄມ້ຫາຫຍັງມາປ້ານຄັກໆແຖວນີ້ ເພາະມັນຂາດ ຄືວ່າເຮັດສ່ຳເຫື່ອສ່ຳແຮງຫັ້ນແຫຼະ ເຮັດ ມັນບໍ່ມີເວລາ ມີເວລາແຄ່ມື້ດຽວ ແຕ່ເປັນວັນອາທິດ. ມັນເປັນຮ່ອງໃຫຍ່ທີ່ຕັດອອກມາຈາກຕະຫຼາດໂລກ ແລະ ຄາສິໂນ. ດຽວນີ້ຄາສິໂນເພິ່ນກໍປັບປຸງທໍ່ນ້ຳ ດຽວນີ້ ໂອ້ຍ ບໍ່ເວົ້າ ທໍ່ນ້ຳ ທໍ່ນ້ຳບັກໃຫຍ່ໜຶ່ງ. ນີ້ກໍມາຮອດນາແລ້ວເນາະ ນີ້ ເຂົ້າກໍດຳດາບໝູ່ດອກ ນາບໍ່ຫຼາຍດອກ ນາ 10 ປາຍໄຮ່ ນາ 10 ປາຍໄຮ່ ແຕ່ກໍດຳດາໝູ່ ກໍພໍໄດ້ກິນຢູ່ 10 ປາຍໄຮ່ນີ້ ກໍບໍ່ພໍໄດ້ຊື້ຫັ້ນນະ ໃນຄອບໃນຄົວ. ພໍດີມັນຮອດປີພໍດີ ກະປູເຫັນບໍ່ ກະປູກ້ຳ ກ້ຳບັກໃຫຍ່ໜຶ່ງ ກະປູ ກະປູນານີ້ ໂອ້ ຫຼາຍຍາມນີ້ ບໍ່ຄ່ອຍໄດ້ກິນປານດອກ ປູນາ. ບ້ານເຮົາກະມີຍ່າປູ່ເພິ່ນເສຍ ຍ່າປູ່ໄສ ໃນບ້ານໜອງເດີ່ນ ວັດໂພທອງ ກະເສຍຍ່າໄປເນາະ ເສຍຍ່າຜູ້ທີ່ເພິ່ນສ້າງທຸກຢ່າງ ແລະ ພັດທະນາບ້ານ ແລະ ສ້າງຖະໜົນຫົນທາງ ບ່ອນໃດຊຳລຸດເພິ່ນກະສ້າງ ເພິ່ນກະໄປຫາເທປູນ. ເພິ່ນບໍ່ໄດ້ວ່າຕ້ອງເອີ້ນລູກບ້ານ ຫຼືວ່າປະຊາຊົນມາລວມ ເພິ່ນເອົາລູກທີມເພິ່ນເອງເນາະ ໃນວັດ ເພິ່ນປັບປຸງບ້ານເມືອງເຮົາ. ແຕ່ວ່າຕອນນີ້ສູນເສຍເພິ່ນໄປ ໃນວັນທີ 11 ນີ້ແຫຼະ ເປັນມື້ວາງເພີງ ເປັນມື້ວາງເພີງເພິ່ນ ກະຜູ້ໃດມີໃຈໃສ່ສັດທາກໍມາຮ່ວມກັນຢູ່ໃນຫ້ອງການບ້ານເນາະ ຫ້ອງການບ້ານຈັດງານວາງເພີງ ກໍຊິປະມານກາງຄືນນີ້ແຫຼະ ປະມານ 11 ໂມງບໍ ປະມານ 11 12 ໂມງນີ້ລະ. ຜູ້ໃດເປັນລູກສິດລູກຫາກໍມາຫາເພິ່ນ ຕອນນີ້ກໍຍັງຮັບບໍລິຈາກຢູ່.